ຄົນໜຶ່ງໄດ້ຂີ້ອາຍ. ລູກເວົ້າບໍ່ເປັນ ດີດ ລູກນະ ດີດ ເວົ້າໃສ່ຍັງບໍ່ນັ້ນນະ ເວົ້າຍັງຄ້າງໆນັ້ນນະ. ເວົ້າບໍ່ລຶ້ງເວົ້າເນາະ ເວົ້າກັບກ້ອງມັນບໍ່ລຶ້ງເວົ້າເດ້. ພໍຮູ້ອັນນັ້ນ ເຢັນຄັກອີ່ຫຼີເນາະຢູ່ນີ້. ມື້ນີ້ພີ່ນ້ອງຊິໄດ້ມາຟັງອີ່ພໍ່ຮ້ອງເພງເດີພີ່ນ້ອງເອີຍ. ໂອ້ຍ ຕ້ອງເອົາຈັກກ້ອງຈັກອັນນັ້ນພຸ້ນກ່ອນ ຕອນນີ້ຍັງອາຍຢູ່. ມາແລ້ວກໍບໍ່ຢາກເມືອ ແບບບັນຍາກາດດີແຮງພີ່ນ້ອງເອີຍ. ເດີນທາງ 3 ຊົ່ວໂມງ. ມານອນໃໝ່ ມານອນຫ້ອງນີ້ ຫ້ອງນີ້ມັນຮ້ອນກວ່າຫ້ອງນີ້ເດ້. ອັນນີ້ ເພາະວ່າເປັນຫຍັງຮ້ອນ ເພາະວ່າແດດຍາມກາງເວັນ ເຂົາເຈົ້າ ມັນມາເບື້ອງນີ້ ມັນຈະໃສ່ ມັນຈະຮ້ອນ. ພໍນອນບໍ່ໄດ້ຮ້ອນນະ ຕ້ອງການເຢັນກໍເລີຍໄປນອນພຸ້ນ. ນອກຈາກຕິດແອເນາະພໍ່ເນາະ. ແມ່ນ ຕິດແອໄດ້ ຕິດແອໄດ້. ຕອນນີ້ຍັງບໍ່ນັ້ນເທື່ອ. ພໍ່ເທີດ ຄັນເຈົ້າບໍ່ຢາກນອນ ເຈົ້າກໍມານອນຢູ່ພີ້. ໂອ້ ຄັນຂ້ອຍນອນຢູ່ພີ້ເທີດ ນອນພີ້ພໍ່ເທີດເອີຍ. ນອນໃສກໍໄດ້ນະ. ຄັນເຈົ້າ ໂອ້ຍ ບໍ່ຢາກນອນ ເຈົ້າຢາກໄປນອນຢູ່ ຢູ່ເທິງ ສາລາເພິ່ນກໍໄດ້ ຢາກນອນຄັນໃດນັ້ນ ໄດ້ເບິດເນາະພໍ່ເນາະ. ໄດ້ເບິດຢູ່ນີ້ ບໍ່ມີຫຍັງ. ນີ້ ນີ້ ມານັ່ງຈິບກາແຟຢູ່ນີ້ ໂອ້ໂທ້ ພີ່ນ້ອງເອີຍ ນີ້ ມາຊິຕົວະ ພໍຕາເວັນຕົກໃນຕອນ ນີ້ແຫຼະ 5 ໂມງເຄິ່ງ 5 ໂມງເຄິ່ງ 6 ໂມງແລງ. ບັນຍາກາດ ປ້າ ພີ່ນ້ອງເອີຍ. ເບິ່ງຊິໄດ້ຍາມຕາເວັນມັນລົງ ຊິມັນເປັນສີແດງໆເນາະ ຖ່າຍຮູບງາມ ຂຶ້ນມາໃຫ້ງາມເນາະ. ນີ້ ບັນຍາກາດແນມໄປກໍຊິມີແບບ ໂອ້ ລຸງເທັນຖອດນັ່ງຈິບກາແຟໃນນີ້ເນາະ ທິວທັດທຳມະຊາດເບິ່ງແດ່ພີ່ນ້ອງເອີຍ. ຕອນນີ້ບໍ່ມີຫຍັງ ຕໍ່ແບບກໍຊິມີໂຕະມີຕັ່ງ ມີອັນນີ້. ຕອນນີ້ຫາກໍໃໝ່ໆເດ້. ພໍ່ເທີດກໍມີຫ້ອງ ເພິ່ນບໍ່ຢາກນອນກໍມານອນນີ້ ພໍ່ເທີດກະ. ແມ່ນ ຂ້ອຍຊິນອນຢູ່ພີ້ແລ້ວຂ້ອຍ. ບໍ່ ແຕ່ວ່າຢ້ານນ້ຳໝອກມາລົງແຮງ ກໍນອນຫັ້ນກໍໄດ້ ຫ້ອງນີ້ເນາະກໍໄດ້. ອັນນີ້ມັນກໍຍັງຫຼູກວ່າເຮືອນເຮົາແຫຼະນະ. ງາມກວ່າເຮືອນເຮົາແຫຼະເນາະ. ເອີ ຫຼູກວ່າບ່ອນນອນເຮືອນເຮົາອີກ. ທຳມະດານີ້ເພິ່ນ ອັນນັ້ນຄືບອກ ທຳມະດາຕໍ່ກັນນີ້ມາພີ້ ເຮັດອັນນີ້ລົງມາບໍ່ພໍ່? ແມ່ນ ແມ່ນ ເຮັດມາຮອດນີ້ ໃຫ້ມັນຮົ່ມເນາະພໍ່ເນາະ. ໃຫ້ມັນຮົ່ມ ມັນແດດເດ້. ໃຫ້ມັນຮົ່ມ ແລ້ວກໍໃສ່ດອກໄຟ ຕອນກາງເວັນເຮົາກໍສາມາດນັ່ງຫຼິ້ນໄດ້. ແມ່ນ ເຮົາໃສ່ອັນນັ້ນ ແລ້ວກໍເອົາໂຕະເອົາຕັ່ງມາໃສ່ນີ້. ໂດຍ ແລ້ວເປັນບ່ອນນັ້ນແຫຼະ ບ່ອນທີ່ວ່າບ່ອນຊຸມແຊວນີ້ນະ ບ່ອນຫຼິ້ນບ່ອນກິນ ໝູ່ຄູ່ມານີ້ມານັ່ງກິນນີ້ ເປີດເພງຟັງກໍບຸ້ມໆຢູ່ນີ້ແຫຼະ. ມ່ວນໄດ້ເລີຍ ມ່ວນແລ້ວກໍ ແລ້ວນີ້ກໍຈັດງານໃໝ່ໝົດອັນນີ້ນະ. ຖົມດິນເຂົ້າມານີ້ ຖົມດິນແລ້ວກໍເຮັດຮົ້ວ ມັນຕົ້ນໄມ້ເຮັດຮົ້ວ ເຮັດຮົ້ວສອງດ້ານ ອັນນີ້ດ້ານສຳລັບຢູ່ບ້ານ ອັນນັ້ນດ້ານ ແລ້ວພວກນັ້ນມັນສຳລັບສວນ ດ້ານຜົນໄມ້ເນາະ ອັນນີ້ ສວນມາເຮັດຢູ່ພຸ້ນລະ. ໂອ້ ເຂົາເຈົ້າມີແຕ່ເກົ່າ ສະໄໝກ່ອນເຂົາເຈົ້າມີຮົ້ວ ເຂົາເຈົ້າລັກໄປໝົດ. ໂອ້ ທາງຜູ້ເຂົາກໍຈຸດປ່າເນາະ. ຜູ້ ມັນເປັນຫົນທາງເຂົາເຈົ້າຂຶ້ນ ແມ່ນບໍ່ນີ້ ເຂົາເຈົ້າດຸດ ເດ້ພີ່ນ້ອງ ອັນນັ້ນມັນເປັນບ້ານຄົນບໍ່ ພໍໄປຜູ້ໃຫ້ ມີບ້ານຄົນເດ້. ອໍ ມີບ້ານຄົນ ນີ້ເຈົ້າຂີ່ເຫັນບໍ່ລົດນີ້ ນີ້ພີ່ນ້ອງເອີຍ ໄປພຸ້ນ ໄປຕໍ່ໆພຸ້ນ. ໂອ້ ສະແດງວ່າຢູ່ຜູ້ກໍມີ ເດ້ ເຈົ້າເຫັນຄລິບແມ່ລິນວ່າຂີ່ລົດອັນ ລົດອີຕອກຫະ ເລີຍ ກໍຂີ່ນີ້ແຫຼະ ຂີ່ນີ້ແຫຼະ ມີບິລລີ້ນຳຫັ້ນນະ ໄປຊ່ອຍເຫຼືອ. ນີ້ຫົນທາງນີ້ບໍ່ ທາງນີ້ ໄປນີ້ ໄປນີ້ ລົງຄ້ອຍນະ ແມ່ນແລ້ວເດ້. ບ້ານອັນນີ້ເນາະ ແລ້ວໄປອີກເດ້ ພວກນັ້ນກໍຈະ ພວກຢູທູບເບີມັກມາຖ່າຍຄລິບຢູ່ນີ້ຕິ. ບ່ອນມາຫຼິ້ນຂີ່ລົດໄຖຕອກໆ ພີ່ນ້ອງ ແມ່ນນະ ກັບອັນນັ້ນ ໄອ້ບັກນ້ອຍໆນະ ເປັນນີ້ແຫຼະ ມັນຂີ່ນີ້ແຫຼະ ມັນດີໃຈ. ເຂດທາງພຸ້ນກໍຊິແມ່ນຊົນເຜົ່າ ແມ່ນ ກໍຫຼາຍຊົນເຜົ່າເນາະພໍ່ເນາະ. ສ່ວນຫຼາຍກໍແມ່ນພວກເຜົ່າບລູນະ ບລູເນາະ. ບລູຫຼາຍ. ໂອ້ ຂ້າມພູໜ່ວຍນັ້ນໄປພຸ້ນຈັກເນາະພໍ່ເນາະ. ບໍ່ແມ່ນໂຕໃຫຍ່ໆເດ້ນີ້ນະ ນີ້ພູ ນີ້ນະ ໃນບ່ອນນີ້ນີ້ ລົງໄປນີ້ເນາະ. ເອີ ພູນ້ອຍໆນະ ນີ້ ໃນບ່ອນວ່ຳນີ້ ນີ້ ລົງໄປນີ້ພີ່ນ້ອງ. ພູໃຫຍ່ໄກເດ້ ເຮົາເບິ່ງຄືໃກ້ ມັນໄກເດ້. ແທ້ໄກບໍ່ພໍ່? ໄກ. ຫັ້ນເດ້ພໍ່ ເດ້ທາງເຂົານະ. ເດ້ທາງ ໄປເບິ່ງເຮີ້ຍ ໄປເບິ່ງເຮີ້ຍ ຂີ່ໄປ 20 ນາທີຮອດແລ້ວເນາະ. ເຂົາເຈົ້າເຮັດ ເຂົາເຮັດໄຮ່ເຮັດສວນທາງເຂົາ ແຕ່ໄປນີ້ບໍ່ໄດ້ໃກ້ເດ້ນີ້. ເຈົ້າເບິ່ງຄືຊື່ ໆ ເບິ່ງຄືໃກ້ໄດ້ ໄປນີ້ລຸບໆ ເພື່ອຊິຮອດນີ້ບໍ່ໄດ້ງ່າຍເດ້ນີ້. ເປັນຊົ່ວໂມງພຸ້ນແລ້ວນີ້ ຮອດພຸ້ນນະ. ໂອ້ ໄກ ໄກເດ້ ພູສູງໆນະ ເຈົ້າເບິ່ງຄືໃກ້ຊື່. ບໍ່ແມ່ນເປັນ 10 ຫຼັກພຸ້ນບໍ່ນີ້? ໄກ. ນີ້ພີ່ນ້ອງນີ້ ໃກ້ຊື່ ບໍ່ໄດ້ໃກ້ເດ້ນີ້ເດ້. ວ້າ ເຂົາຖາງໄຮ່ເນາະ ເຮັດໄຮ່ນະນີ້ ແປນເບິດນີ້. ເຈົ້າເບິ່ງຫົວໂລດໆ ເດ້ ນັ້ນແມ່ນໝົດອັນນີ້ ເຮັດໄຮ່ອັນນີ້ຊິເປັນທາງເຂົາຂຶ້ນ ເຂົາເຈົ້າເບິດແຖວນະ. ແມ່ນ ໂອ້ໂຕ ທຳມະຊາດ ພູອ້ອມເລີຍ. ສົງໄສໄປຢູ່ພູນັ້ນ ຢູ່ເທິງພູ ຫຼຽວໄປກໍຊິເຫັນເມືອງຫວຽດ. ໂອ້ ຈັ່ງວ່າເຫັນເບິດເນາະພໍ່ເນາະ ແນມໄປທາງພູເນາະ. ອັນນີ້ທາງເມືອບ້ານບ່າວນ້ອຍ ນີ້ກໍຊິແມ່ນພູອ້ອມເບິດ. ອັນທີ່ຊິເປັນທາງອັນ ເອີ້ນທາງຫຍັງເກາະ ທາງລາດຢາງຫັ້ນນະ. ທາງລາດຢາງນີ້ ທາງລາດຢາງຢູ່ນີ້ ນີ້ ລົງໄປ 200 ແມັດຈັ່ງຊີ້ນະ ລົງໄປວ່າຂຶ້ນມັນລົງໄປກໍແມ່ນ. ກາງຄືນນີ້ເຈົ້າເບິ່ງຊິບໍ່ເຫັນ ແຕ່ກາງຄືນນີ້ຈະເຫັນລົດແລ່ນ ໄຟລົດມັນມາແຕ່ພຸ້ນລະ ກໍຈະໄປທາງນີ້ແມ່ນອັນເມືອງຫວຽດນາມ. ໄຟເຮືອນເຂົາເຈົ້ານີ້ກໍຮຸ່ງເບິດແລ້ວເນາະພໍ່. ແມ່ນ ຢູ່ແຖວນີ້ກໍຮຸ່ງ ແຖວນີ້ກໍຮຸ່ງນີ້ ໂຮງງານນີ້ຮຸ່ງຫຼາຍກວ່າໝູ່ລະ ແຈ້ງ. ເທີດໄປໃສເທີດ ເທີດ ລອງຫ້ອງໃໝ່ບໍ່ເດີ. ລູກມັກແຕ່ທຳມະຊາດພໍ່ເອີຍ ມັກແບບທຳມະຊາດ ແບບມັນງາມອີ່ຫຼີ ບໍ່ຕົບແຕ່ງອີ່ຫຍັງ ເຮືອນກໍຢູ່ແບບງ່າຍໆນີ້. ກໍຢູ່ແບບຊີ້ແຫຼະ. ອີ່ມເຫັນແລ້ວກໍເນາະພໍ່ເນາະ. ປາດໂທ້ ພີ່ນ້ອງເອີຍ ບ້ານກໍເຮັດແບບນ້ອຍໆ ຈັດສັນນ້ອຍໆເນາະພໍ່ເນາະ. ຢ່າ ພວກລູກເຕົ້າຢາກມາເຮັດ ຂ້ອຍກໍເຮັດ ຍັງຄິດຍັງວ່າຕັ້ງເປັນບ້ານຂອງໃຜຂອງມັນ ແລ້ວກໍຄັນຢາກທ່ຽວຢູ່ກໍເຮັດ ໂດຍ ເປັນຄືຄັນໄດ ເຮັດຄືຂົວນ້ອຍໆນະ ໄຕ່ຫາກໍຍັງໄດ້ພຸ້ນລະ. ງາມຫຼາຍພີ່ນ້ອງເອີຍ ມາເຫັນແລ້ວກະບໍ່ຢາກກັບ. ເຂົາເຈົ້າຖາມວ່າ ອັນບັນຍາກາດບ້ານແມ່ລິນກັບບ້ານພໍ່ ອັນບັນຍາກາດດີຫຼາຍ ບ້ານພໍ່ເຈົ້າຢູ່ໃສວະ ຢູ່ໃສວະ ຢູ່ເມືອງນອກນະ ຢູ່ໃສວະ ໂອ້ຍ ລູກກໍບໍ່ຮູ້ແລ້ວລູກວ່າ ຝຣັ່ງແລ້ວ. ຖາມນະ ຢູ່ນີ້ກໍແມ່ນຢູ່ ຕ້ອງຖາມມັນຖືກເດ້ ເພາະຖາມນີ້ກໍບໍ່ຮູ້ໄດ້ເນາະ. ໂດຍ. ຢູ່ໃສ ຢູ່ໄທກໍມີ. ຢູ່ໄທກໍມີເນາະພໍ່. ຢູ່ຝຣັ່ງເສດ ຢູ່ບ່ອນຢູ່ແທ້ໆກໍຢູ່ຝຣັ່ງເສດພຸ້ນນະ. ນີ້ພີ່ນ້ອງເອີຍ ນີ້ແຫຼະ ພໍ່ເພິ່ນກໍຊິນອນຢູ່ເທິງ ບ່າວເທີດກໍຊິນອນຢູ່ຫ້ອງນີ້ ຄັນລາວບໍ່ຢາກນອນຫ້ອງນີ້ ລາວກໍນອນຢູ່ພີ້ກໍໄດ້ ແຕ່ວ່າສຳລັບບ່າວນ້ອຍນີ້ ໃຫ້ອິດສະຫຼະ ຄືບ່າວນ້ອຍຊິນອນຢູ່ພີ້ເລີຍນີ້. ນອນຫ້ອງໃດກໍໄດ້ໝົດເລີຍ. ໂດຍ. ແລ້ວແຕ່ລາວ ແລ້ວ ຄັນມີເຕັນເນາະພໍ່ເນາະ ແຄມ ເອົາມາກາງໄວ້ ໂອ້ຍ ຢູ່ນອກນີ້ພີ່ນ້ອງເອີຍນີ້. ອັນນັ້ນປອງເຢຍຢາກເປີດຍາກອັນໜຶ່ງ ເຂົາເຈົ້າຢາກມັກເປີດ ຢາກເປີດໂລດ ເປີດມັນຈະເຢັນ. ຫ້ອງບ່າວເທີດ. ແລ້ວເຈົ້າຊິມາກັນ ສົງໄສເຈົ້າເປັນຄົນຂີ້ຢ້ານດອກ ຄົນຂີ້ຢ້ານນີ້ມັນເປີດມັນນອນໂລດ. ຍາມໜາວໆເນາະ ເອົາແຄມອັນນັ້ນມາຕັ້ງໄວ້ນອນ ໂອ້ ມັນຕ້ອງຊິມ່ວນ. ເປັນໄດບໍ່ເທີດ ຄັກບໍ່? ຕໍ່ໄປກໍຊິເຮັດເດືອນປີອັນ ຕື່ນເຊົ້າມາເຈົ້າກະຕົ້ມໜອກຕົ້ມນ້ຳໃຫ້ພໍ່ ໜຶ້ງເຂົ້າໜຶ້ງນ້ຳໃຫ້ເພິ່ນ ຕົ້ມກະເພາະກະແພ ຢູ່ກິນນຳເພິ່ນຫັ້ນແຫຼະ. ເຮັດກິນນຳກັນນີ້ແຫຼະ. ເຮັດກິນນຳເພິ່ນ ກິນນຳກັນ. ພໍດີເດືອນໜຶ່ງເຕັມໆ ບໍ່ເທີດເອີຍ. ສາວໃບກັບອອກມານີ້ກໍຈັກມາເຫັນ ປາໂທ້ ຈັກມາຢູ່ບໍ່ຈັກນີ້ຫາ. ຈະຢູ່ລຶ້ງໄປຕິດໄດ້ຢູ່ນີ້ກໍໄດ້. ແມ່ນ ໆ ຂະໜາດພໍມາຢູ່ຫາກໍທິດກວ່ານີ້ເລີ່ມຕິດລະ. ຄັກເນາະພໍ່ເນາະ. ບັນຍາກາດນີ້ ພໍ່ເມືອແລ້ວ ໜາວນີ້ຢູ່ນີ້ຄັກ ເພາະມັນບໍ່ຮ້ອນນີ້ ເພາະຄົນຢູ່ເມືອງໜາວສ່ວນຫຼາຍໜາວຍັງບໍ່ປານໃດເດ້ ເຮົາຫົ່ມຜ້າຫົ່ມຫຍັງໄດ້ ແຕ່ຮ້ອນ ຄັນເຮົາບໍ່ມີແອມັນຢາກຢູ່ຍາກອັນໜຶ່ງ ພັດລົມມັນກໍ ລົມກໍຮ້ອນ ແຕ່ມື້ກໍເຢັນໆເດ້ລະ. ໂດຍ. ຖືກມື້ເຢັນກໍຄັກ ກໍເຢັນແທ້ໆລະ ມື້ນີ້ເຊືອກລົມບໍ່ຄ່ອຍມີ. ໄປນີ້ຄົນໜຶ່ງໄດ້ຂີ້ອາຍ ລູກເວົ້າບໍ່ເປັນ ດີດ ລູກ ດີດ ເວົ້າໃສ່ຍັງບໍ່ນັ້ນນະ ເວົ້າຍັງຄ້າງໆນັ້ນນະ ເວົ້າບໍ່ລຶ້ງເວົ້າເນາະ ເວົ້າກັບກ້ອງມັນບໍ່ລຶ້ງເວົ້າ ບໍ່ຮູ້ອັນນັ້ນ. ເຢັນຄັກອີ່ຫຼີເນາະຢູ່ນີ້. ມື້ນີ້ພີ່ນ້ອງຊິໄດ້ມາຟັງອີ່ພໍ່ຮ້ອງເພງເດີພີ່ນ້ອງເອີຍ. ໂອ້ຍ ຕ້ອງເອົາຈັກກ້ອງຈັກອັນນັ້ນພຸ້ນກ່ອນ ຕອນນີ້ຍັງອາຍຢູ່. ຍັງໄມ່ເຂົ້າຝັກ ຍັງໄມ່ລຶ້ງມື. ຍັງບໍ່ເຂົ້າເລື່ອງຂະນາງບໍ່? ນານ ນານ ນັ້ນເດ້ ດົນໄປເດ້. ດົນໆຈັ່ງໄດ້ຈັບເທື່ອໜຶ່ງບໍ່? ດົນໆຄ່ອຍໄດ້ຈັບເທື່ອໜຶ່ງ ບາງຄັ້ງກໍຮ້ອງເພງບໍ່ຈົບຈັກເທື່ອນະ. ລືມເນື້ອ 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 ແລ້ວມັນກໍກ່ຽວກັບຄືນມາເດ້ ມັນກ່ຽວຄືນ ມັນກໍຮ້ອງຈັ່ງໃດກໍບໍ່ຈົບ. ເອີ ນັ້ນລະ. ໃຫ້ເຈົ້ານະລອງກ່ອນ ເອົາ ດີດໄປຈັກເພງໃຫ້ຟັງກ່ອນ. ຂ້ອຍຍັງເຂີນນະເດ້ ຂ້ອຍເຫັນກ້ອງບໍ່ລຶ້ງ. ບໍ່ໄດ້ຈັບເດີ ໄດ້ກີຕາກັນ ເປັນ 2 ເດືອນແລ້ວບໍ່? ເປັນ 2 ເດືອນແລ້ວເດ້ເຮີ້ຍ. ໂອ້ຍ ຂ້ອຍຍັງຫຼາຍເດືອນ ຕັ້ງແຕ່ພຸ້ນ. ແລ້ວ ເປັນມາຈັກເດືອນແລ້ວນີ້ ບໍ່ໄດ້ 5 ເດືອນແລ້ວ 5-6 ເດືອນ. ຕອນສຸດທ້າຍຈັບ ເພິ່ນຈັບກັບໝູ່ຕອນລົງໄປສົ່ງແມ່ຢູ່ພາກໃຕ້ພຸ້ນ ແລ້ວຂຶ້ນມາກໍບໍ່ຄ່ອຍໄດ້ຈັບເດ້ ຂຶ້ນມາກໍໄດ້ມາເລີຍ. ປີກາຍນີ້ພໍ່ກໍມາບໍ່ພໍ່? ແຕ່ລະປີບໍ່? ແຕ່ມາ 2025 ທ້າຍປີ ກໍຄື 26 ຫັ້ນແຫຼະ ເລີ່ມຕົ້ນກໍມາ ມີພໍມາ 6 ເດືອນ ມາກັບໝູ່ຢູ່ເດ້ ມາກ່ອນ ແລ້ວໝູ່ມານຳຫຼັງ ແຕ່ໝູ່ເຂົາເຈົ້າມາບໍ່ໄດ້ດົນ ເຂົາເຈົ້າມາສອງຄົນ ແລ້ວກໍພາກັນໄປທ່ຽວ ອີກຄົນໜຶ່ງບໍ່ເຄີຍມາຊ້ຳນະ ຫັ້ນຕິເວົ້າ ແລ້ວໝູ່ຄົນນັ້ນ ແມ່ນລະ ພັນລະຍາລາວ. ຝົນຕົກນີ້ ຂຶ້ນມານີ້ແຕ່ຢ້ານມື່ນເນາະພໍ່ເນາະ ຝົນຕົກອັນເດືອນ 9 ເດືອນນັ້ນເນາະ. ບໍ່ ຢູ່ໂຕນີ້ບໍ່ປານໃດ ແຕ່ໂຕຕອນຂຶ້ນມາໃໝ່ໆ ຫັ້ນບໍ່ ຕອນຂຶ້ນ ນີ້ຂຶ້ນມາຊີ້ລະ ເກືອບບໍ່ຂຶ້ນລົດເຮົາ. ຕ້ອງໃສ່ເກຍໜຶ່ງຕະຫຼອດອະ ເກຍໜຶ່ງເກືອບບໍ່ຂຶ້ນ ບໍ່ເທີດວ່າໃຫ້ໃສ່ເກຍສອງໂລດວ່າ. ໂອ້ຍ ເຮັດແນວໃດບໍ່ໄດ້ ເກຍສອງ ເກຍສອງບໍ່ໄດ້ ເກຍສອງ ເກຍໜຶ່ງ. ບໍ່ເທີດນອນແຕ່ຢູ່ເຮືອນ ບໍ່ເທີດ ແມ່ນຫິວນອນ. ຫຼັບມານຳທາງເລີຍບໍ່ເທີດ? ມັນມີຄົນຊີ້ຊະ ແບບວ່າຂຶ້ນລົດປຶບແລ້ວນອນເລີຍ. ລູກຍັງຢ້ານນ້ອຍ ລາວນອນບໍ່? ອັນນັ້ນລູກສາວເດ້ເນາະ. ບໍ່ແມ່ນຫຼານລາວ ຫຼານສາວ ອັນນີ້ລູກຊາຍ ລູກຊາຍລະ ອັນນັ້ນເມຍ. ເອົ້າ ຄືໄດ້ເມຍງາມແທ້? ເອົ້າ ເອີ ນີ້ເມຍ ນີ້ລູກ ນີ້ ສະບາຍດີ ຈັກຄືໄດ້ເມຍງາມ ເອີ ສ່ຳລູກສາວເນາະ. ບໍ່ແມ່ນຫຼານເດ້. ນີ້ກຳລັງໃຫ້ມັນເກີດຊັກຜ້າ. ຜູ້ນີ້ນະເມຍບໍ່? ເມຍ. ໂອ້ ເມຍພໍ່ນີ້ບໍ່? ແມ່ນ. ວ່າໄດ້ເມຍເດັກນ້ອຍ. ເອົ້າ ບໍ່ນ້ອຍໄດ້ ຊິເຂົ້າ 40 ແລ້ວ. ວ້າ ຍັງໜຸ່ມຢູ່ເນາະ. ໂຕນ້ອຍຊື່. ຂ້ອຍຊື້ນ້ຳກ້ອນມາສູ່ເຈົ້າ ແຕ່ວ່າມັນເປື່ອຍກ່ອນ ແລ້ວຂ້ອຍຈະກິນເປັບຊີເດີ ນີ້ເດີ ນີ້. ເຂົາວ່າບໍ່ຕ້ອງປີ້ງອັນນັ້ນນີ້ນະ ປີ້ງໄກ່. ແມ່ນ ກິນອັນນັ້ນໜ້ອຍໜຶ່ງບໍ່ນີ້ ເບົາໜ້ອຍໜຶ່ງໄດ້ບໍ່? ໂດຍ. ມາໄດ້ກິນປີ້ງຊີ້ນຕ້ອງມີອັນນັ້ນ ເກັບນີ້ເດ້. ຖືວ່າຫຍັງ ຄືເດັກບໍ່ໄດ້ເອົາມາ? ເດັກບໍ່ໄດ້ເອົາມາ ມັນຢູ່ໂຮງຮຽນ ກໍເລີຍຂີ້ຄ້ານຈະໄປເອົາ ແລ້ວກໍມາເລີຍ ຢ້ານເຂົາເຈົ້າ ຍ່າງແບບນີ້ເລີຍເນາະ. ໂດຍ ໂດຍ ແບບນີ້ເລີຍ. ໄປເທິງກັນ ວາງ ມາບໍ່ຢາກໃຫ້ຍາກທັງ ນີ້ເດ້ ໜຶ້ງເຂົ້າມາຮຽບຮ້ອຍແລ້ວນະ ນີ້ ເຂົ້າຂ້ອຍກໍໜຶ້ງມາຮຽບຮ້ອຍ. ກິນມາແລ້ວ ໄດ້ກິນເຂົ້າປຽກມາແລ້ວເນາະ ແຕ່ບໍ່ເທີດແລ້ວຫິວ. ອໍ ນັ່ງຢູ່ພຸ້ນບໍ? ປ່ຽນໄປລອບໜຶ່ງແລ້ວບໍ? ໄດ້ເອົາຜັກເອົາຫຍ້າເອົາຫຍັງລ້າງມາຮຽບຮ້ອຍໝົດແລ້ວ. ບໍ່ມີຕົ້ນໄມ້ກໍເຢັນຢູ່ແລ້ວ ມັນເທິງພູເນາະ. ໂດຍ ຈັກໜ້ອຍພວກຂ້ອຍກໍຊິປູກເອົາໄມ້ຕົ້ນໝາກນີ້ແຖວນີ້. ເອົາໄປຕົວນີ້ ໄປຕົວນີ້ ໄປຕົວນີ້ເລີຍ ຕາຍ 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 ຕາຍ. ເອົາວ່າບໍ່ປີ້ງ ມັນຫຼາຍນະ. ກິນໄປ ຄ່ອຍກິນໄປ. ຕອນເຮົາໄປເລາະ ແລ້ວເຮົາກໍສຳຫຼວດແຫຼະ ສຳຫຼວດ ແລ້ວເຮົາກໍໄດ້ເຫັນຫ້ວຍເຫັນຮາວແລ້ວ ບໍ່ເທີດນີ້ ຢູ່ນີ້ແຫຼະ ບໍ່ໄດ້ໄປທາງໃດແລ້ວບັດນີ້ ຢູ່ກັບອີ່ພໍ່ນີ້ແຫຼະນີ້. ພໍດີມື້ເມຍລາວອອກ ວັນທີ 30 ລາວອອກແລ້ວເນາະ. ບໍ່ໄດ້ຄ່ອຍໄປຮັບ ບໍ່ໄດ້ຊິຂຶ້ນໄປຮັບຢູ່ກັບເມຍເນາະ ພາລາວໄປ. ໂດຍ. ໃຫ້ລາວນະ. ມີເຄື່ອງຫຼາຍບໍ່?